ເຊິ່ງວ່າວັນທີ 7 ຕຸລາແມ່ນເລີ່ມມາຈາກນາຍຄູຄົນໜຶ່ງ ຊື່ວ່ານາຍຄູຄຳ ເຊິ່ງໃນຊ່ວງປີ 1907 ເພິ່ນໄດ້ຜ່ານການເປັນຄູ ແລະ ກໍເປັນຄັ້ງປະຫວັດສາດຂອງບ້ານເຮົາເນາະ ທີ່ວ່າໄດ້ມີການຝຶກອົບຮົມຄູ ແລະ ກໍມາເຖິງວັນທີ 7 ຕຸລາ ດຽວອາຈານເກັບໄວ້ກ່ອນເນາະ. ມາ ທຸກຄົນຮຽນຕໍ່. ເຮົາຮອດໃສລະເມື່ອກີ້ນີ້? ປິ່ນ ຍ່າງມາຫາອາຈານແດ່ບຶດໜຶ່ງ. ມີແຕ່ວ່າຕອນອາຈານສອນ ໃຫ້ຕັ້ງໃຈຮຽນກ່ອນເນາະ. ຮູບນີ້ນ້ອງແຕ້ມອາຈານຫວາ? ໜ້າຮັກດີເດ້ນີ້. ມີແຕ່ເອົາກັບໄປແຕ້ມໃຫ້ມັນແລ້ວເດີ້. ອາຈານຫາຕິດຕາມຜົນງານຢູ່. ອາຈານຫາຕິດຕາມຜົນງານຢູ່. ຮັລໂຫຼ ສະບາຍດີອາຈານ, ອາຈານຢູ່ໃສຫັ້ນ? ຢູ່ໂຮງຮຽນນີ້ແຫຼະ. ເປັນຈັ່ງໃດ ຄືວ່າເຫັນໄດ້ລາງວອກລາງວັນ? ຢາກຮູ້ກໍຫັນມາແມ້ອາຈານ. ຫຶ? ອ້າວ ປິ່ນ. ບອກເລົ່າເລື່ອງລາວດີໆຂອງຄູໃນດວງໃຈຂອງທ່ານ ຜ່ານເຄືອຂ່າຍຂອງ Unitel. Unitel ໃຫ້ຊີວິດທີ່ສົດໃສ.